ອນຫຼາຍ ເພາະວ່າສີຜິວທີ່ລັກສະນະຄືກ້ອງບໍ່ນ້ອຍໜ້າ ແລ້ວກໍບໍ່ຍອມແພ້ຕໍ່ອາກາດເນາະ. ເຊິ່ງມາສອນກ້ອງກັນຄືກາງແດດທີ່ເຫັນລະຮ້ອນຕາເນາະ ເຮົາກໍຕ້ອງ ເອົາເປັນວ່າດຽວເຮົາໄປເບິ່ງການຕຽມຂອງອ້າຍນ້ອງທີ່ກ້ອງເຮົາເລີຍເນາະ ເຮັດຫຍັງກໍໄປຊົມກັນເລີຍ. ເຈົ້າ ໃນມື້ນີ້ເຮົາກໍມາຢູ່ກັບອີກຄົນໜຶ່ງເນາະ ເຊິ່ງກ້ອງຂອງເຮົາຢູ່ຫຼັງຂອງກ້ອງເຮົານີ້ ເອົາເປັນວ່າດຽວເພິ່ນມີທັກສະໃນການສິດສອນ ມື້ນີ້ເຂົາມາໃຫ້ເຮັດຈັ່ງໃດນະ. ເຈົ້າ ສະບາຍດີເນາະ ຂ້າພະເຈົ້າຊື່ດີ ຊື່ຫ້ອງສູງເນາະ ເປັນຜູ້ຊ່ວຍມືກ້ອງຂອງສະຖານີໂທລະທັດເອວີລາວເນາະ. ກໍມື້ນີ້ກໍຈະສອນເລື່ອງແພນຊ້າຍແພນຂວາ ຊູມອອກຊູມເຂົ້າ ເລື່ອງປັບແສງໃຫ້ມັນເປັນຈັ່ງໃດ ພາບມັນອອກມາງາມ ໃຫ້ມັນເບິ່ງແລ້ວຮູ້ສຶກວ່າບໍ່ເວີເກີນໄປ ບໍ່ມືດເກີນໄປ ໃຫ້ມັນພໍດີພໍງາມເຈົ້າ. ອາກາດຮ້ອນເນາະ ແຕ່ວ່າໂອເຄ ເຂົາເຈົ້າແບບວ່າຮັກແພງກັນອີ່ຫຼີເນາະ ຈຶ່ງມາຊ່ວຍກັນ ບໍ່ວ່າຈະເປັນດ້ວຍຄ່າຕອບແທນຫຍັງທັງນັ້ນ. ເອົາເປັນວ່າດຽວ ກໍຄືແມ່ນດຽວຕ້ອງຊິໄປສຳພາດບຸກຄົນຕໍ່ໄປກັນເລີຍດີກວ່າ ເຊິ່ງວ່າມັນເປັນຂອງກ້ອງ ເພາະວ່າຢູ່ທີ່ຫຼັງຂອງເຮົາເນາະ. ເອົາເປັນວ່າ ແສນດີ ປະເພນີມີມາແຕ່ແສນນານ ຍາມຫ່າງໄກອາໄລໃຈໂສກສັນ ຄົງມີວັນບໍ່ນານຕ້ອງຫວນຄືນ. ໂອ້ລາວເອີຍ ເມືອງລາວຂອງເຮົານີ້ ອຸດົມດີພ້ອມທັງວັດຖຸບູຮານ ທາດຫຼວງວຽງຈັນ ມິ່ງຂວັນຂອງຊາວລາວ ເຄີຍບູຊານັບຖືມາຫຼາຍເຊັ່ນຄົນ. ຕັ້ງແຕ່ຢູ່ໃສກໍແສນດີ ປະເພນີມີມາແຕ່ແສນນານ ຍາມຫ່າງໄກອາໄລໃຈໂສກສັນ ຄົງມີວັນບໍ່ນານຕ້ອງຫວນຄືນ. ໜ້າເນາະ ໜ້າຂວັນພູນ ມື້ນີ້ໄດ້ມາສິດສອນນ້ອງໃໝ່ ມື້ນີ້ຮູ້ສຶກດີໃຈຫຼາຍ. ມື້ນີ້ອາກາດຮ້ອນພູເຜົາ ແຕ່ວ່າເຂົາເຈົ້າຍັງເອົາໃຈສູ້ມາຊ່ວຍ. ເຈົ້າ ໃນມື້ນີ້ກໍເນາະ ທາງໂທລະທັດເຮົາ ອັນນີ້ເພິ່ນເວົ້າບໍ່ເກັ່ງປານໃດ ແຕ່ວ່າເພິ່ນນີ້ຫຼັງໄມນີ້ກໍບໍ່ຮູ້ວ່າເວົ້າເກັ່ງເວົ້າບໍ່ເກັ່ງເນາະ. ເອົາເປັນວ່າໃນມື້ນີ້ລາຍການຂອງພວກເຮົາກໍໄດ້ສິ້ນສຸດລົງແລ້ວ. ຖາມເລື່ອງຫົວໃຈ ໄດ້ ກໍມາພົບກັບພໍ່ກັບຂ້າພະເຈົ້າເປັນປະຈຳເນາະ ໃນທຸກໆວັນ ໃນວັນຈັນຫາວັນອາທິດ. ສາວຮັບສາຍ ສູງຍາວເຂົາດີ. ໃນມື້ນີ້ ສຳລັບມື້ນີ້ຕ້ອງຂໍກ່າວຄຳວ່າສະບາຍດີ.